ຂໍຮຽນທ່ານປະທານກອງປະຊຸມທີ່ເຄົາລົບ ແລະ ນັບຖື, ທ່ານຄະນະປະທານ, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື ແລະ ຮັກແພງ. ອັນນີ້ກໍຂອບໃຈບັນດາທ່ານທີ່ໄດ້ປະກອບຄວາມຄິດຄວາມເຫັນ ຊຶ່ງຕິດພັນກ່ຽວກັບນະໂຍບາຍຊຸກຍູ້ການກໍ່ສ້າງ ແລະ ສ້ອມແປງເສັ້ນທາງໃນໄລຍະໃໝ່ ໃນຕໍ່ໜ້າເນາະ, ໃນສະພາບເສດຖະກິດຂອງບ້ານເຮົາພົບຄວາມຫຍຸ້ງຍາກກະຫຼາຍດ້ານ, ທັງຜົນກະທົບທັງພາຍນອກ ແລະ ພາຍໃນ, ຊຶ່ງເຮັດໃຫ້ໂຄງລ່າງພື້ນຖານຂອງບ້ານເຮົາຈຳເປັນຈະຕ້ອງໄດ້ມີການບຳລຸງຮັກສາ ແລະ ຍົກລະດັບໃຫ້ທັນກັບສະພາບ. ຊຶ່ງໃນນີ້ຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດເນາະ ຕິດພັນກ່ຽວກັບກອງທຶນທາງ, ຕິດພັນກ່ຽວກັບການຄຸ້ມຄອງນ້ຳໜັກທີ່ວ່າຍັງບໍ່ມີປະສິດທິພາບ, ປະສິດທິຜົນພຽງພໍ, ລວມເຖິງຄຸນນະພາບຂອງການກໍ່ສ້າງ ແລະ ສ້ອມແປງທາງເນາະ, ລວມເຖິງນະໂຍບາຍທີ່ຈະນຳໃຊ້ ຊຶ່ງບັນດາທ່ານໄດ້ປະກອບຄວາມຄິດຄວາມເຫັນແລ້ວເນາະ. ຊຶ່ງໃນນີ້ຕິດພັນກ່ຽວກັບຊື່ເນາະ, ບ່ອນເຮົາຈະເອີ້ນວ່າທົດລອງ ຊິຕິດພັນຫຼາຍໂຄງການໃນໄລຍະຜ່ານມາເນາະ. ອັນນີ້ຂ້າພະເຈົ້າກໍເຫັນດີວ່າ ຄັນວ່າເປັນໂຄງການຕົວແບບ ກໍຖືວ່າເປັນໂຄງການທີ່ດີເນາະ, ຖືວ່າຮັບໃຊ້ສັງຄົມ, ຮັບໃຊ້ປະຊາຊົນໃນການເຄື່ອນຍ້າຍເນາະ ຜູ້ໂດຍສານ ຫຼືວ່າສິນຄ້າ. ອັນນີ້ກໍຖືວ່າຂ້າພະເຈົ້າວ່າເປັນໂຄງການຕົວແບບ ຈະເປັນສິ່ງທີ່ດີ. ເພາະສະນັ້ນແຫຼະ ເຮົາກໍເຫັນແລ້ວເນາະ ທາງ 13 ໃຕ້ ບາງຊ່ວງໄລຍະກໍຖືວ່າດີ. ອັນນັ້ນກໍເປັນໂຄງການຕົວແບບຕົວໜຶ່ງ ທີ່ເຮົາໝູນໃຊ້ຈາກໂຄງການ 13 ໃຕ້ຫັ້ນ ທີ່ວ່າໝວດເຮົາຈະດຳເນີນຕໍ່ໄປນີ້ເນາະ ພ້ອມໆກັບການຂໍນະໂຍບາຍຍົກເວັ້ນ ຫຼືວ່າຜ່ອນຜັນຫັ້ນເນາະ. ລວມທັງບັນດາທ່ານມີຄຳເຫັນຕິດພັນກ່ຽວກັບໂຄງການມີລັກສະນະ BOT ຫຼືວ່າ PPP ຫັ້ນເນາະ, ລວມເຖິງຜູ້ຈະເຂົ້າມາຈັດຕັ້ງປະຕິບັດໂຄງການຈະເປັນໃນຮູບແບບໃດ, ລວມເຖິງລະດູການໃນການບູລະນະຮັກສາສ້ອມແປງທາງ, ຊຶ່ງໃນສະພາບປັດຈຸບັນນີ້ບໍ່ສອດຄ່ອງກັບລະດູກໍ່ສ້າງ ແລະ ສ້ອມແປງທາງຂອງພວກເຮົາ. ເພາະສະນັ້ນ ອັນນີ້ນີ້ເປັນຄຳຄິດຄຳເຫັນທີ່ອຸດົມສົມບູນ ແລະກະເປັນຄຳຄິດຄຳເຫັນທີ່ຈະເຮັດໃຫ້ຂະແໜງການໂຍທາທິການ ແລະ ຂົນສົ່ງຂອງບ້ານເຮົາມີບາດກ້າວຕໍ່ໄປ ຖືວ່າຂອດຂັ້ນ ຈະຖືກແກ້ໄຂໄປເທື່ອລະບາດກ້າວ. ອັນນີ້ຄືຂ້າພະເຈົ້າຫວັງວ່າເປັນຊັ້ນນັ້ນ. ເພາະສະນັ້ນລະ ຂ້າພະເຈົ້າຂໍປະກອບຄຳຄິດຄຳເຫັນເນາະ ບາງຈຸດມີສາມສີ່ຈຸດດັ່ງນີ້. ໜຶ່ງ, ສຳລັບກອງທຶນທາງ ຄືໝວດເຮົາຮູ້ແຫຼະ ບັນດາທ່ານກໍມີຄຳຄິດຄຳເຫັນແຫຼະ ໝວດເຮົານີ້ໃນ 4-5 ປີຫຼັງມານີ້ ກໍຖືວ່າຖືກຈັດສັນຢູ່ລະຫວ່າງ 700 ຕື້ຫາ 900 ຕື້ຕໍ່ປີເນາະ ສະເລ່ຍປະມານນັ້ນແຫຼະ. ເພາະສະນັ້ນ ຄວາມຮຽກຮ້ອງຕ້ອງການນີ້ ມັນບໍ່ພຽງພໍແລ້ວເນາະ, ໂດຍສະເພາະ 3-4 ປີຫຼັງ ສະພາບເງິນເຟີ້ ອັດຕາແລກປ່ຽນນີ້ ຖືວ່າເໜັງຕີງຢ່າງຮ້າຍແຮງເນາະ, ແຕ່ວ່າເງິນກອງທຶນທາງເຮົານີ້ ງົບປະມານຍັງເທົ່າເກົ່າ. ອັນນີ້ເປັນຫຍັງຄ່ອຍມີການຕັດສິນໃຈ ມີນະໂຍບາຍຊຸກຍູ້ສົ່ງເສີມ? ເປັນຫຍັງຄ່ອຍວ່າພະຍາຍາມທີ່ວ່າດຶງດູດເອົາພາກເອກະຊົນພາຍໃນເຮົານີ້ເຂົ້າມາໃນການບູລະນະຮັກສາເສັ້ນທາງ, ໃນການຍົກລະດັບເສັ້ນທາງ? ອັນນີ້ເປັນສິ່ງທີ່ຈຳເປັນໃນໄລຍະເວລານີ້ເປັນຕົ້ນໄປ. ຄືບັນດາທ່ານໄດ້ຮັບຊາບແລ້ວເນາະ ວ່າໃນປີ 2025 ນີ້ ພວກເຮົາຕ້ອງການງົບປະມານກອງທຶນທາງ ໃນບູລະນະຮັກສາເສັ້ນທາງນີ້ ຖືວ່າຫຼາຍກວ່າ 2,000 ຕື້ ແຕ່ວ່າເຮົາມີບໍ່ພຽງພໍເນາະ. ເພາະສະນັ້ນແຫຼະ ໃນລະດັບຄວາມເປ່ເພຂອງເສັ້ນທາງນີ້ ໃນລະບົບຂອງເຮົານີ້ ຈະແບ່ງອອກເປັນຫົກລະດັບ ທີ່ວ່າຈະໄດ້ໄປວິເຄາະ ແລະ ງົບປະມານມີເທົ່າໃດ. ຄັນມີເຕັມຕາມນັ້ນ ກໍຖືວ່າເສັ້ນທາງເຮົາຈະຢູ່ໃນສະພາບທີ່ດີ. ໃນຫົກລະດັບນີ້ເນາະ, ລະດັບທີໜຶ່ງຄືດີຫຼາຍ. ຕອນທາງໃດທີ່ວ່າຖືກປະເມີນວ່າດີຫຼາຍ ຈະບໍ່ໄດ້ມີການສ້ອມແປງທາງໃນເສັ້ນນັ້ນເນາະ. ສອງ ກໍຄືລະດັບດີ ກໍຖືວ່າຊ່ວງນັ້ນ ຫຼືວ່າໄລຍະເສັ້ນທາງຕົວນັ້ນແມ່ນເລີ່ມມີການເສຍຫາຍເນາະ, ຖືວ່າຕ້ອງການມີບູລະນະຮັກສາ. ສາມ ລະດັບພໍໃຊ້ໄດ້ ກໍຖືວ່າມີຄວາມເສຍຫາຍພໍສົມຄວນ, ຖືວ່າຕ້ອງການບູລະນະຮັກສາໜ້າທາງ. ສີ່ ລະດັບຊຸດໂຊມ ຖືວ່າຕ້ອງການປູທັບ ຫຼືວ່າສ້ອມແປງໜ້າທາງຄືນໃໝ່. ຫ້າ ເປ່ເພຫຼາຍ ກໍຄືວ່າຕ້ອງຟື້ນຟູຄືນໃໝ່. ຫົກ ຖືວ່າໃຊ້ການບໍ່ໄດ້ ຖືວ່າຕ້ອງກໍ່ສ້າງໃໝ່ແຫຼະ ຫຼືຟື້ນຟູຄືນໃໝ່. ຊຶ່ງທັງໝົດນີ້ ໃນໄລຍະຜ່ານມານີ້ ເຮົາມີ 800 ຕື້ 900 ຕື້ນີ້ ໃນສະພາບທີ່ວ່າບໍ່ມີອັດຕາເງິນເຟີ້ເນາະ ຫຼືວ່າອັດຕາແລກປ່ຽນຍັງຕິ່ງແຮງນີ້ ເຮົາ 800 ຕື້ 900 ຕື້ນີ້ ຖືວ່າແມ່ນພໍໃຊ້ໄດ້ເນາະ ພໍໃຊ້ໄດ້. ແຕ່ວ່າມາຮອດສະພາບປັດຈຸບັນນີ້ ຖ້າເຮົາຕ້ອງການ ຄືຂ້າພະເຈົ້າມີຄຳເຫັນແຫຼະ ປີນີ້ເຮົາຕ້ອງການຫຼາຍກວ່າ 2000 ຕື້ ໃນລະດັບພໍໃຊ້ໄດ້ ແຕ່ວ່າຈະໄປເອົາໝົດຫັ້ນ ມັນຈະຂຶ້ນໄປເປັນ 3000 ຕື້ 4000 ຕື້ຕໍ່ປີເນາະ. ອັນນີ້ນີ້ ໃນລະບົບມັນວິເຄາະອອກມາໃຫ້ເຮົາແນວນັ້ນ. ສຳລັບກອງທຶນທາງເຮົານີ້ເນາະ ໂດຍຫຼັກໆໃນໄລຍະຜ່ານມາ ແຕ່ປີ 2024 ຄືນຫຼັງຫັ້ນ ຖືວ່າເຮົາເອົາຄ່າຊັກເພີ່ມຈາກນ້ຳມັນ 520 ກີບຕໍ່ລິດເນາະ ຊຶ່ງເຮົາຈັດຕັ້ງປະຕິບັດກໍເປັນໄລຍະ 20 ກວ່າປີມາເນາະ ແລະ ໃນປີ 2025 ນີ້ ຖືວ່າແມ່ນໝວດເຮົາໄດ້ຍົກເອົາ 520 ກີບຕໍ່ລິດນີ້ອອກເນາະ. ບາງສະມາຊິກສະພາແຫ່ງຊາດກໍມີຄຳເຫັນແລ້ວເນາະ ເປັນຫຍັງຄ່ອຍເອົາອອກ ຍ້ອນວ່າບາງຜູ້ຊົມໃຊ້ນ້ຳມັນຫັ້ນ ບາງເທື່ອກໍໄປເຮັດໄຮ່ເຮັດນານີ້ ບໍ່ໄດ້ໃຊ້ເສັ້ນທາງ ກໍໄປເສຍ 520 ກີບເນາະ. ເພາະສະນັ້ນເອົາຕົວນີ້ອອກ. ແຕ່ມະຕິສະພາແຫ່ງຊາດເຮົາເລກທີ 132 ເນາະ ເດືອນ 4 2025 ນີ້ ກໍຖືວ່າໄດ້ມີການເກັບອາກອນຊົມໃຊ້ນ້ຳມັນເນາະ ໂດຍສະເພາະນ້ຳມັນກາຊວນ ຈະໃຫ້ສາມາດເກັບຢູ່ໃນລະດັບ 10 ຫາ 21 ເປີເຊັນ ແລະ ແອັດຊັງທຳມະດາຈະເກັບຢູ່ລະຫວ່າງ 10 ຫາ 31 ເປີເຊັນ. ຖືວ່າເອົາງົບປະມານຈາກຕົວນີ້ ຈະມາຈັດເຂົ້າໃສ່ກອງທຶນທາງກັບກອງທຶນນ້ຳມັນເນາະ. ອັນນີ້ແມ່ນຕາມທາງມະຕິສະພາແຫ່ງຊາດໄດ້ຮັບຮອງເນາະ. ເພາະສະນັ້ນແຫຼະ ໃນການຈັດຕົວນີ້ ໝວດເຮົາກໍຍັງຈຳເປັນເນາະ ຖືວ່າຄືຂ້າພະເຈົ້າມີຄຳເຫັນນີ້ແຫຼະ ວ່າ 2025 ຫຼາຍກວ່າ 2000 ຕື້ 2026 ລະບົບມັນຈະຣັນອອກມາແບບໃດ ກໍໄປເບິ່ງຕື່ມອີກບາດໜຶ່ງເນາະ. ເພາະສະນັ້ນ ໃນເມື່ອເປັນແນວນີ້ ຈາກເຮົາຈັດຕັ້ງປະຕິບັດກອງທຶນທາງເປັນໄລຍະ 20 ກວ່າປີເນາະ ຈົນມາຮອດມື້ນີ້ ຖືວ່າແນວໂນ້ມຂອງໜີ້ສິນກອງທຶນທາງໝວດເຮົາ ໃນຄວາມບໍ່ພຽງພໍໃນການຈັດງົບປະມານໃສ່ ຄືຂ້າພະເຈົ້າມີຄຳເຫັນຫົກລະດັບຂອງການເປ່ເພ ບໍ່ພຽງພໍ ແລະ ມີໜີ້ສະສົມເພີ່ມຂຶ້ນ ແລະ ຕໍ່ໜ້າຈະເພີ່ມຂຶ້ນເນາະ. ເພາະສະນັ້ນແຫຼະ ໝວດເຮົາມາຄິດວິທີໃໝ່ຫັ້ນແຫຼະເນາະ ຊຶ່ງເປັນຂໍ້ສອງ ຄ່ອຍມານຳໃຊ້ຮູບແບບສັນຍາປະສົມປະສານໃນການຍົກລະດັບເສັ້ນທາງ, ຟື້ນຟູເສັ້ນທາງ, ລວມເຖິງບູລະນະຮັກສາເສັ້ນທາງ, ບວກກັບນະໂຍບາຍວ່າດ້ວຍການຫຼຸດຜ່ອນ ຫຼືວ່າຍົກເວັ້ນປະຕິບັດບາງມາດຕາຂອງກົດໝາຍເນາະ. ໂຕນີ້ນີ້ແມ່ນເພື່ອດຶງດູດບັນດາພາກສ່ວນຕ່າງໆ ໂດຍສະເພາະພາກສ່ວນວິສາຫະກິດນີ້ເຂົ້າມາມີສ່ວນຮ່ວມໃນການຍົກລະດັບເສັ້ນທາງຂອງບ້ານເຮົານີ້ເນາະ. ຊຶ່ງໃນນີ້ ຄືນະໂຍບາຍນີ້ເນາະ ກໍຖືວ່າເວົ້າເລື່ອງຍົກເວັ້ນພາສີອາກອນຫັ້ນແຫຼະເນາະ ໂດຍສະເພາະການນຳເຂົ້າວັດສະດຸກໍ່ສ້າງ ຫຼືວ່າອາກອນຊົມໃຊ້ເນາະ ຫຼືວ່າອາກອນ ຍົກເວັ້ນພາສີອາກອນນຳເຂົ້າກົນຈັກ ຫຼືວ່າອາໄຫຼ່ເນາະ ອາໄຫຼ່ເນາະ. ຊຶ່ງໃນນີ້ໝວດເຮົາກໍຄິດໄລ່ປະມານ 17.43 ເປີເຊັນເນາະ. ຊຶ່ງໃນນີ້ຖືວ່ານ້ຳມັນ ກໍບັນດາສະມາຊິກສະພາກໍໄດ້ມີຄຳເຫັນແລ້ວ ຄຸ້ມຄອງໃຫ້ມັນຍາກ ຫຍຸ້ງຍາກຫັ້ນແຫຼະເນາະ. ກໍຖືວ່າສະພາບຮອດປັດຈຸບັນນີ້ກໍຖືວ່າແກ້ໄຂບໍ່ຕົກເນາະ ຫຼາຍໆໂຄງການ. ເພາະສະນັ້ນກໍຈະບໍ່ມີການຍົກເວັ້ນນ້ຳມັນເນາະ. ລວມທັງໃນປັດຈຸບັນ ຄືຂ້າພະເຈົ້າເຫັນແລ້ວ ເຮົາມີສັນຍາ 13 ໃຕ້ ໃນຮູບແບບໝວດເຮົາຈະເຮັດນີ້ຈະບໍ່ແມ່ນ BOT ເນາະ ຄັນຊິວ່າປະສົມປະສານຫັ້ນແຫຼະ. ໝາຍວ່າຮູບແບບຜູ້ຮັບເໝົາຈະເຂົ້າໄປມີສ່ວນຮ່ວມໃນການຟື້ນຟູ ແລະ ບູລະນະຮັກສາເສັ້ນທາງເນາະ ຖືວ່າຢ່າງໜ້ອຍ 10 ປີ. ຄັນວ່າ 10 ປີເຂົາໄປບູລະນະຮັກສາເສັ້ນທາງ ເຂົາມີສັນຍາ 10 ປີນີ້ ໝາຍຄວາມວ່າຄຸນນະພາບແມ່ນເຂົາຮັບຜິດຊອບເນາະ. ໂຕນີ້ໝາຍຄວາມວ່າເຮົາຈະເບີກຈ່າຍເງິນທີ່ວ່າອີງຕາມຄຸນນະພາບໃນໄລຍະ 10 ປີຫັ້ນເນາະ. ເພາະສະນັ້ນແຫຼະ ເລື່ອງຄຸນນະພາບນີ້ກໍຖືວ່າແມ່ນເຂົາເຈົ້ານີ້ຕ້ອງຮັບປະກັນເນາະ. ຄັນເຂົາເຈົ້າເຮັດບໍ່ດີແຕ່ເບື້ອງຕົ້ນ ກໍຖືວ່າເຂົາຕ້ອງໄດ້ໄປບູລະນະຮັກສາສ້ອມແປງໃນໄລຍະຍາວເນາະ. ອັນນີ້ສິ້ນເປືອງຕື່ມ. ລວມນັ້ນໃນໄລຍະ 10 ປີນີ້ ຖືວ່າແມ່ນຜູ້ຮັບເໝົານີ້ ຖືວ່າມີສ່ວນຮ່ວມໃນການຄຸ້ມຄອງນ້ຳໜັກເນາະ. ອັນນີ້ບັນດາສະມາຊິກສະພາເປັນຫ່ວງໃນການຄຸ້ມຄອງນ້ຳໜັກ. ອັນນີ້ກໍເປັນຕົວໜຶ່ງເຮົາຈະແກ້ບັນຫາເນາະ. ເພາະສະນັ້ນແຫຼະ ການຄຸ້ມຄອງນ້ຳໜັກຂອງໝວດເຮົານີ້ຈະໄດ້ຂະຫຍາຍອອກໄປ ໂດຍສະເພາະໃນບັນດາເສັ້ນທາງຫຼວງແຫ່ງຊາດເນາະ. ໂດຍສະເພາະໃນປັດຈຸບັນນີ້ ປະລິມານການຈະລາຈອນໃນຂອບເຂດທົ່ວປະເທດນີ້ປະມານ 80 ເປີເຊັນຢູ່ທາງຫຼວງແຫ່ງຊາດເນາະ. ເພາະສະນັ້ນແຫຼະ ຖ້າຫາກເຮົາຂະຫຍາຍໂຄງການໃນຮູບລັກສະນະແບບນີ້ອອກໄປເນາະ ກໍຖືວ່າຈະເປັນການຄຸ້ມຄອງນ້ຳໜັກໃນບັນດາເສັ້ນທາງໄປໃນຕົວເນາະ. ພ້ອມນີ້ເພິ່ນຈະໄດ້ມີການເກັບເງິນເນາະ, ໃນການເກັບເງິນນີ້ຖືວ່າແມ່ນພາກລັດເຮົາຈະເກັບເນາະ, ຖືວ່າເກັບເຂົ້າກອງທຶນທາງນີ້, ແຕ່ວ່າສ້ອມແປງເສັ້ນທາງນັ້ນໂດຍສະເພາະ. ຍົກຕົວຢ່າງທາງ 100 ກິໂລແມັດ ເຮົາເຮັດດ່ານເກັບສອງຫາສາມຈຸດ, ກໍໝາຍວ່າໃນ 100 ກິໂລແມັດຫັ້ນ ເງິນເກັບເຮົາຕົວນັ້ນຈະໄດ້ມີການສະສົມບູລະນະຮັກສາສ້ອມແປງທາງໃນໄລຍະ 10 ປີເນາະ. ໄລຍະ 10 ປີ ລວມເຖິງໝົດອາຍຸແລ້ວ ເຮົານຳໃຊ້ເງິນທີ່ວ່າສະສົມຈາກຫັ້ນ ຖືວ່າໄປຕໍ່ອາຍຸເສັ້ນທາງຕື່ມອີກເນາະ. ອັນນີ້ຖືວ່າເປັນໃນຮູບແບບໃໝ່ເນາະ. ເພາະສະນັ້ນໃນການເກັບນີ້ ເຮົາກໍຈະເກັບຈາກລົດບັນທຸກຫັ້ນແຫຼະເນາະ ເບື້ອງຕົ້ນ. ເພາະສະນັ້ນແຫຼະ ໃນບັນດາເສັ້ນທາງຕ່າງໆນີ້ ໝວດເຮົາຈະຕ້ອງໄດ້ມີການເກັບກຳຂໍ້ມູນເນາະ ການເປ່ເພຂອງເສັ້ນທາງຕົວຈິງ, ປະລິມານການສັນຈອນ ແລະກໍປະເມີນມູນຄ່າຂອງການເປ່ເພທາງໃນເສັ້ນຫັ້ນເນາະ. ຊຶ່ງໃນຫັ້ນເນາະ ບັນດາສະມາຊິກສະພາແຫ່ງຊາດກໍມີຄຳເຫັນວ່າ ໃນລາຄາຫົວໜ່ວຍໝວດເຮົາຈະໃຊ້ຫັ້ນ ຈະຫັກນະໂຍບາຍຕົວນີ້ອອກບໍ່ເນາະ ຫຼືວ່າເພີ່ມກ່ອນແລ້ວຄ່ອຍໄປເວົ້ານຳຫຼັງເນາະ. ອັນນີ້ໝວດເຮົາຈະໄດ້ລົງເລິກນະ ຄົ້ນຄວ້າເນາະ ແລະ ເສັ້ນທາງໃດທີ່ວ່າເປັນເສດຖະກິດເນາະ ເສັ້ນໃດທີ່ເປັນເສດຖະກິດໃນທາງຫຼວງແຫ່ງຊາດຂອງໝວດເຮົານີ້ເນາະ ບໍ່ໝາຍຄວາມວ່າຜູ້ດຽວຈະເຂົ້າໄປເປັນຜູ້ຮັບເໝົາເນາະ. ເຮົາກໍຈະມີການຄັດເລືອກຈັດຊື້ຈັດຈ້າງຄັກແນ່ ເອົາຜູ້ມີທ່າແຮງ ໂດຍໃຫ້ເຂົາເຈົ້າຫັ້ນ ຖືວ່າແມ່ນເປັນຜູ້ຍົກລະດັບເສັ້ນທາງຫັ້ນກ່ອນ ແລ້ວເຮົາຄ່ອຍເກັບເງິນໃສ່ຕາມລາຄາຫົວໜ່ວຍ ຕາມມູນຄ່າສັນຍາໃນແຕ່ລະຕອນທາງນັ້ນເນາະ. ອັນນີ້ໝວດເຮົາຈະແກ້ໄຂເປັນແນວນັ້ນເນາະ. ຄືປະເທດອື່ນນີ້ ເຂົາຈະສ້ອມແປງທາງໃນປີຕໍ່ໜ້ານີ້ ຖືວ່າແມ່ນເຂົາມີງົບປະມານແລ້ວ ປີນີ້ພຽງພໍແລ້ວ ຈະສ້ອມແປງປີໜ້າ. ແຕ່ວ່າໝວດເຮົານີ້ ໃນປີ 2025 ຖືວ່າເກັບງົບປະມານໃນ 2025 ນີ້ ເພື່ອໄປຈ່າຍໃຫ້ຜູ້ຮັບເໝົາໃນປີຕໍ່ໄປເນາະ. ອັນນີ້ຄືສິ່ງທີ່ວ່າເຮົາແຕກຕ່າງຈາກເຂົາເນາະ. ເພາະສະນັ້ນແຫຼະ ການດຳເນີນຮູບແບບນີ້ ຂ້າພະເຈົ້າວ່າໃນໄລຍະປັດຈຸບັນນີ້ ສະພາບເສດຖະກິດໂຕນີ້ນີ້ ໝວດເຮົາຈະບໍ່ໄດ້ນຳໃຊ້ງົບປະມານລັດຖະບານ, ຈະນຳໃຊ້ທິດສະດີທາງກັບລົດ, ລົດກັບທາງເນາະ ເຂົ້າໄປ. ຄືບັນດາສະມາຊິກສະພາແຫ່ງຊາດກໍມີຄຳເຫັນແລ້ວ ຄ່າລຸຍຫ້ຽນເນາະ. ຄືຂ້າພະເຈົ້າສອບຖາມບັນດາຜູ້ປະກອບການ ໂດຍສະເພາະທາງເລກທີ 13 ຊ່ວງໜຶ່ງຂອງໝວດເຮົາດີແລ້ວ ເຂົາຂົນສົ່ງຈາກວຽງຈັນໄປຫາປາກເຊນີ້ ແຕ່ກີ້ເຂົາໃສ່ນ້ຳມັນ 700 ລິດ, ບາງຊ່ວງດີແລ້ວເຂົາໃສ່ນ້ຳມັນ 500 ລິດ. ເພາະສະນັ້ນຊ່ວງຕ່າງຢູ່ 200 ລິດຫັ້ນ ແລະ ລວມເຖິງຢາງລົດເຂົາຫັ້ນ ແຕ່ກີ້ເຂົາໃຊ້ ເຂົາປ່ຽນ 3 ເດືອນເທື່ອໜຶ່ງ, ດຽວນີ້ 6 ເດືອນເທື່ອໜຶ່ງເນາະ. ລວມບັນດາຄ່າສິ້ນເປືອງຕ່າງໆໄລ່ເຂົ້າໄປ. ເພາະສະນັ້ນເຮົາຈະມີການຄິດໄລ່ຄັກແນ່ໃນການເກັບໃນອັດຕາຂອງຜູ້ນຳໃຊ້ເສັ້ນທາງຫັ້ນເນາະ. ສາມ ອັນນີ້ກໍເຫັນດີແລ້ວເນາະ ບັນດາສະມາຊິກສະພາແຫ່ງຊາດຕ້ອງຂອບໃຈເນາະ, ໂດຍສະເພາະການຮັບຮອງງົບປະມານກອງທຶນທາງນີ້ ຖືວ່າໃຫ້ສອດຄ່ອງກັບລະດູການສ້ອມແປງ. ລະດູການສ້ອມແປງບັດນີ້ເລີ່ມຕົ້ນເດືອນ 10 ແລ້ວ, ກະກຽມວັດສະດຸກໍ່ສ້າງເນາະ ເພື່ອໃຫ້ມັນສຳເລັດໃນເດືອນ 4 ເດືອນ 5 ນີ້ ຝົນກໍມາ, ກໍຖືວ່າໃນຕົວຈິງມັນຕ້ອງແລ້ວກ່ອນຫັ້ນເນາະ. ອັນນີ້ນີ້ເຮັດຈັ່ງໃດເພື່ອເຮົາຈະໄດ້ຮັບຮອງງົບປະມານກອງທຶນທາງເຮົານີ້ ກ່ອນລະດູກໍ່ສ້າງເນາະ. ອັນນີ້ນີ້ຢາກໃຫ້ສະມາຊິກສະພາເນາະ ໄດ້ຄົ້ນຄວ້າພິຈາລະນາວ່າເຮົາຈະເຮັດຈັ່ງໃດ. ອັນນີ້ກໍເປັນບັນຫາທີ່ດົນນານມາແລ້ວເນາະ, ດົນນານມາແລ້ວເນາະ. ສີ່ເນາະ ສຳລັບທາງ BOT ເນາະ ຄືບັນດາສະມາຊິກສະພາໄດ້ມີຄຳເຫັນ BOT ນີ້ຄືກໍ່ສ້າງໃນທາງແລ້ວໃໝ່ເນາະ, ຄືໝວດເຮົາມີໃນປັດຈຸບັນນີ້ກໍມີແຕ່ທາງວຽງຈັນວັງວຽງເນາະ, ທາງວຽງຈັນວັງວຽງ, ທາງວຽງຈັນວັງວຽງນີ້ກໍຖືວ່າໃນປັດຈຸບັນນີ້ກໍເປັນປີທີ 4 ທີ 5 ແລ້ວເນາະ. ເພາະສະນັ້ນແຫຼະ ເຮົາກໍຍັງບໍ່ຮູ້ວ່າເຂົາເກັບລາຍຮັບຂອງເຂົາຫັ້ນໄປຕາມບົດວິພາກເສດຖະກິດເຕັກນິກຂອງເຈົ້າຫັ້ນບໍ່ເນາະ. ເພາະສະນັ້ນ ອັນນີ້ຕ້ອງໄດ້ມີການກວດສອບຄືນໃນການເກັບເນາະ ວ່າປະລິມານຈະລາຈອນປັດຈຸບັນນີ້ ແຕ່ກີ້ແມ່ນ 12,000 ຄັນຕໍ່ມື້ເນາະ, ຫຼັງຈາກທາງ 13 ໄປໂພນໂຮງຫັ້ນມີສະພາບດີຂຶ້ນ ກໍຖືວ່າແມ່ນຈະຫັນການສັນຈອນມາເສັ້ນນີ້, ແຕ່ວ່າກໍຕ້ອງໄດ້ກວດເບິ່ງວ່າຮອດປັດຈຸບັນນີ້ມີຄືແນວໃດເນາະ. ເພາະສະນັ້ນໃນການຈັດຕັ້ງປະຕິບັດ ໂດຍສະເພາະໃນຮູບແບບນີ້ເນາະ ລວມເຖິງນະໂຍບາຍທີ່ສະເໜີນີ້, ເພາະສະນັ້ນແລ້ວເຮົາຈະສຸມໃສ່ບັນດາເສັ້ນທາງທີ່ເປ່ເພໜັກຫັ້ນ ຄືຂ້າພະເຈົ້າມີຄຳເຫັນເນາະ, 13 ເໜືອຕ້ອງລົງໃສ່ບາງຈຸດ ໂຕໃດທີ່ວ່າເປ່ເພໜັກເນາະ, ເປັນທາງເລກ 4 ເນາະ, ທາງເລກ 8 ທາງເລກ 9 ແລະ ພູເກົ້າຫຼັກ, ບັນດາເສັ້ນທາງເຫຼົ່ານີ້ ຖືວ່າຕ້ອງໄດ້ຮັບພິຈາລະນາຈັດຕັ້ງປະຕິບັດ ໂດຍສະເພາະໃນລະດູກໍ່ສ້າງຈະເຂົ້າມາເຖິງນີ້ເນາະ. ອັນນີ້ກະຂ້າພະເຈົ້າຢາກປະກອບຄຳເຫັນສັ້ນໆ ຕໍ່ບັນດາສະມາຊິກສະພາ ກໍຄືກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດໃນມື້ນີ້. ຂໍຂອບໃຈ.